ເອົາ ພີ່ນ້ອງເອີຍ ເປີດພາບມາກໍຢູ່ທີ່ບ້ານແບ້ງ ເມືອງລະມາມ ແຂວງເຊກອງ ພີ່ນ້ອງເນາະ. ມາແຕ່ໄປຫານ້ອງດາເພິ່ນ ພີ່ນ້ອງ. ກັບມາກັບນ້ອງບອງຄືເກົ່າ ເຊັ່ນເກົ່າເຊັ່ນເຄີຍ. ສະບາຍດີເດີ. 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 ເຈົ້າ ແມ່ ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ມື້ນີ້ກໍລົງມາຫານ້ອງລອຍ ພີ່ນ້ອງ ແຕ່ວ່າແວ່ມາຊື້ໄຂ່ໄກ່ ກັບຊິຊື້ເຫຼັກຕາຊອຍໃຫ້ນ້ອງເພິ່ນກ່ອນ ພີ່ນ້ອງ. ຊິລົງມາສະຫຼຸບເບິ່ງຫ້ອງນ້ຳນ້ອງເພິ່ນວ່າເທົ່າໃດ ແລ້ວກໍທີ່ເຫຼືອ ຊິໃຫ້ທາງແມ່ນ້ອງເພິ່ນເລີຍເກັບເງິນໄວ້ ເພື່ອໄດ້ຊື້ເຄື່ອງຊື້ຂອງໃຫ້ແມ່ນ້ອງ ໃຫ້ນ້ອງລອຍເພິ່ນ ພີ່ນ້ອງເນາະ. ໄປ ຖື ເຢີ ເຢີ. 90 ພັນ. ຈຸຈາຍເວລ ເອົາໄປໃຫ້ນີ້ ຜູ້ພິການຫັ້ນເດ້. ຮ້ອຍ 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 ຜູ້ພິການຫັ້ນເດ້ ພິການແຕ່ເດັກນ້ອຍຫັ້ນນະ. ຍາຍເຊື່ອງພິການແຕ່ເດັກນ້ອຍ. ບໍ່ຮູ້ເດ້ ເດັກນ້ອຍນະ ອາຍຸສ່ຳນີ້ ຜູ້ຍິງນະ. ຜູ້ຍິງຜູ້ຊາຍ? ຜູ້ຍິງ. ມັນຕື່ນ ຕື່ນ. ເອີ ອັນນະ ແມ່ມັນຊື່ຈັ່ງໃດເນາະ? ເກີດ. ແມ່ນແຫຼະ ແມ່ເກີດ. ແມ່ນບໍ່ ແມ່ເກີດ? ເອີ ລູກເກີດກັບຕິນ. ເອີ ຕິນ ຕິນ ຕິນ. ພໍ່ຕິນ. ເອີ ຕິນ ພໍ່ຕິນ. ແມ່ເກີດ ຍັງບໍ່ຢູ່ບໍ່ຈັກ. ໄປໃສບໍ່ຢູ່? ຢູ່ເຮືອນອ້າຍ ເຮືອນເຂົາກິນງານເຮືອນເພິ່ນ. ບໍ່ວ່າເອົາເດັກ ເອົາລູກໄປນຳ. ລູກເພິ່ນຍັງ ບໍ່ວ່າບໍ່ມີຄົນເບິ່ງຢູ່ເຮືອນ. ເອີ ເບິດເດ້ ເອົາເຫຼັກຕາຊອຍແດ່ຈັກແພັກໜຶ່ງ. ເອີ ເປັນນ້ອຍເປັນໃຫຍ່? ເອົາໃຫຍ່ກໍໄດ້. ເທົ່າໃດນະ? 8000 ບໍ່? 8000. ເອີ ລວມທັງໝົດ 8000. ເອີ ຫົກ ຫ້າ 30 66 36 67 42 42 ກະ 48 48 ບວກ 90 ເປັນ 138,000 ແມ່ນບໍ່? 138,000. ອັນນີ້ໜ່ວຍ 3000 ແມ່ນບໍ່? ເອີ ຈັກໜ່ວຍນັ້ນແນ່? 30. 30 ໜ່ວຍ. ເອີ ນະ ສາມສາມເກົ້າ ພໍດີ 90. 90. ອັນນີ້ 48 138,000 ລວມ ແມ່ນບໍ່? ຖອນມາ. ໂອເຄ ພີ່ນ້ອງເອີຍ ກະບໍ່ຮູ້ ບໍ່ແນ່ໃຈວ່າທາງແມ່ນ້ອງລອຍເພິ່ນຢູ່ເຮືອນບໍ່ ເພາະທາງແມ່ເຖົ້ານີ້ວ່າແມ່ນ້ອງລອຍໄປຮ່ວມງານ ຈັກງານຫຍັງບໍ່ຮູ້. ແຕ່ທີ່ແນ່ໆ ບ່າວຕຸນນັ້ນໝັ້ນໃຈຄືແມ່ນ້ອງບໍ່ໄດ້ໄປໃສດອກ ເພາະວ່າບໍ່ມີໃຜເບິ່ງນ້ອງລອຍເພິ່ນ. ແລ້ວກໍຊິບອກວ່າເງິນທີ່ຊື້ມານີ້ເປັນເງິນຂອງນ້ອງລອຍເລີຍເດີ ພີ່ນ້ອງເອີຍ ຫັກເລີຍ. ເພາະວ່າບ່າວຕູນກັບນ້ອງບອງບໍ່ມີເງິນຊິຊື້ ແຕ່ວ່າໂຕຊື້ໃຫ້ນ້ອງດາເມື່ອກີ້ນີ້ ບ່າວຕູນເອົາເງິນບ່າວຕູນຊື້. ອັນນີ້ແມ່ນຂອງນ້ອງເພິ່ນ ດຽວຈັກໜ້ອຍໄລ່ວ່າຍັງປະມານເທົ່າໃດເທົ່າໃດ. ເຄ ສາມ ບໍ່ຮູ້ 63 62 ກະຈອມຕິ. ຂອບໃຈເດີ. ເອີ ກູລະຂອບໃຈຄືກັນ. ຮະ? ໄປທາງນີ້ບໍ່? ມີຄົນດີນະນີ້ ພຸ້ນ. ຮະ? ມີບໍ່? ງຽບ. ປະຕູອີ່ຫຍັງກໍປິດໝົດເລີຍເດ້. ເຫັນບໍ່ງ່າຍອະ ລອງເອີ້ນເດີ. ຢູ່ໃສລະເຮືອນພີ່ນ້ອງຫັ້ນ? ເຮືອນພີ່ນ້ອງລາວຢູ່ໃສ? ເຮືອນກໍ່ສອງຫຼັງຫັ້ນບໍ່? ເອີເນາະ ໂຕມີຮຸ່ນໂມເດີນຫັ້ນເດ້. ໂອເຄ ໂອເຄ ຂອບໃຈເດີ. ໄປເອີ້ນ ໄປ ຂຶ້ນລົດມາ ໄປເອີ້ນແມ່ນ. ໄປເອີ້ນແມ່ນ້ອງລອຍ ພີ່ນ້ອງເອີຍ ເພິ່ນພຸ້ນໄປຮ່ວມງານບໍ່ຈັກ. ເອີ້ນມາ ເພິ່ນມາ ບໍ່ມີໃຜຢູ່ເຮືອນເລີຍ. ເອີ ໄປ ມານີ້ ມານີ້ ມານີ້. ແຕ່ວ່າແມ່ນ້ອງເພິ່ນກຳລັງມາ ພີ່ນ້ອງເອີຍ. ໃນລະຫວ່າງທີ່ແມ່ເພິ່ນມາກະຊິເຂົ້າໄປເບິ່ງຫ້ອງນ້ຳກ່ອນວ່າເພິ່ນຊື້ແລ້ວບໍ່ອັນນັ້ນ. ມາ ມາ ມາ. ໂອ້ ນີ້ແຫຼະຜົນງານ ພີ່ນ້ອງເອີຍ. ເຈົ້າ ງຽບເລີຍ ເພິ່ນໄປຢູ່ເຮືອນ. ມາ ມາທາງນີ້. ຊື້ຮຽບຮ້ອຍແລ້ວ ອາບແລ້ວບໍ່ຈັກ. ນີ້ ສະອາດສະອ້າງ. ອັນນີ້ບໍ່ຕູນເຮັດມາກັບມືເລີຍນີ້ ເຮັດແຕ່ຫ້ອງນ້ຳຄົນອື່ນ ຫ້ອງນ້ຳເຈົ້າຂອງນີ້ບໍ່ມີໃຊ້. ເອົາອີ່ຫຼີ ເຮືອນບໍ່ຕູນບໍ່ມີຫ້ອງນ້ຳ ມີແຕ່ຫ້ອງນ້ຳທີ່ແຕ່ກີ້ມີພາກລັດເພິ່ນຈັດສັນໃຫ້ ແລ້ວມີແຕ່ຫ້ອງນ້ຳນັ້ນແຫຼະໃຊ້ປັດຈຸບັນນີ້ ແຕ່ວ່າມັນເຕັມແລ້ວ ແລ້ວກະເພແລ້ວ. ເບິ່ງ ຊິລອງເບິ່ງ ງາມ ພໍດີຄັກນີ້ ລາຍງາມບໍ່? ນີ້ ສ່ຳຊິອາບບາດນີ້ ແລ່ນເອງເລີຍ. ຄັກເລີຍນັ້ນນີ້ ນີ້ກໍແມ່ນນີ້ ອ້າຍແຫຼະເຮັດນີ້ ມາເທນີ້ ມາເທກັບທ້າວໂອເລ່. ໂອ້ ສະບາຍດີ ສະບາຍດີ ສະບາຍດີເດີ. ໂອ້ ມາແຕ່ໃສ? ມາແຕ່ເຮືອນອ້າຍ. ໃຫ້ໝູ່ມາຖ້າເນາະ ຕາຍແລ້ວເນາະ. ເອື້ອຍຖ້າສອງມື້ແລ້ວ ເບິ່ງຄລິບມື້ນັ້ນ ແຕ່ວ່າຊິລົງມາ. ໂອ້ ເບິ່ງຄລິບວ່າຊິລົງມາ. ໂດຍ ຢືມໂທລະສັບປ້າເບິ່ງ. ຖ້າສອງມື້ບໍ່ເຫັນມາ. ຖ້າສອງມື້ບໍ່ເຫັນມາ. ໂດຍ. ໄປໃສມານີ້? ໄປຜູກແຂນຫຼານ ແລ້ວຊິໄປຮຽນ. ອໍ ຊິໄປຮຽນ. ໂດຍ. ໄປຮຽນຢູ່ໃສ? ຜູ້ໜຶ່ງໄປຮຽນຕຳຫຼວດ ຈັກຢູ່ໃສ ຈັກຢູ່ເຊບໍ່ ຫຼືວ່າຢູ່ໃສບໍ່ຮູ້. ແລ້ວຜູ້ໜຶ່ງ? ຜູ້ໜຶ່ງໄປຮຽນສ້ອມແປງຢູ່ເຊ. ສອງຄົນເລີຍ? ໂດຍ. ຄົນໜຶ່ງຮຽນສ້ອມແປງ ຄົນໜຶ່ງຮຽນຕຳຫຼວດ. ໄປຜູກແຂນກໍບໍ່ມີເງິນ ໄປຊື່ໆ. ໄປຊື່ໆເລີຍ? ໂດຍ. ມີແຕ່ໄປຊ່ວຍວຽກ. ບັດນ້ອງລອຍເດ້ ຢູ່ນຳໃຜ? ນ້ອງລອຍຢູ່ນານຳພໍ່ລາວ. ເອົ້າ ນ້ອງລອຍບໍ່ໄດ້ຢູ່ນີ້ບໍ່? ບໍ່. ໂອ້ ເສັດບາດນີ້ນ້ອງລອຍບໍ່ ນ້ອງລອຍໄປນຳພໍ່. ໂດຍ. ໄປນາ. ໂດຍ. ອີກດົນບໍ່ຊິມາ? ນອນນາບໍ່? ກໍນອນເລີຍ. ນອນນາເລີຍ? ໂດຍ. ພໍ່ລາວໄປຂຸດອັນນັ້ນ. ໄປນອນຈັກມື້ລະ? ບໍ່ ໃກ້ໆ. ໃກ້ໆ ໄປບໍ່ເຂົາ? ວິດບ້ານນີ້. ວິດບ້ານນີ້ກໍແມ່ນແຫຼະ. ໂດຍ. ເອີຍ ຂີ່ລົດບໍ່ ຫຼືວ່າຍ່າງ? ນີ້ບໍ່? ໂດຍ. ຫຼານຊາຍລາວມາສົ່ງ. ອໍ ຢ່າແລ້ວຊັ້ນ ຄິດວ່າເອື້ອຍຂີ່ລົດ ລົດຕົວເອງ ກະຊິບອກເອື້ອຍພາໄປເລີຍ ໄປຫານ້ອງລອຍຢູ່ນາ ນອນກັບພໍ່ວ່າຊັ້ນ. ເອົາ ບັດນີ້ເປັນຈັ່ງໃດຫ້ອງນ້ຳ? ຍ່າງມານີ້ເບິ່ງ ເປັນຈັ່ງໃດ? ມີບ່ອນໃດແດ່ແບບວ່າມັນຂັດໆ ແບບຂັດໆຕິດໆ ແບບໃຊ້ບໍ່ໄດ້? ບໍ່ມີບ່ອນໃດ ມີແຕ່ໜ້ອຍໜຶ່ງບ່ອນພື້ນ ແບບນ້ຳມັນບໍ່ຢາກໄຫຼປານໃດ. ເອີ ນ້ຳບໍ່ຢາກໄຫຼ. ແບບມັນສະເໝີ. ມັນສະເໝີ. ໂດຍ. ແຕ່ວ່າເອື້ອຍບອກພໍ່ນາງລອຍລາວເທຕື່ມເບື້ອງນີ້ໃຫ້ມັນສູງ. ແມ່ນແຕ່ເທຕື່ມກໍໄດ້ ເພາະວ່າ ໂດຍ. ຊາຍກໍຍັງເດ້ ຊາຍຍັງ ແຕ່ປູນກໍຊື້ປູນສອບໜຶ່ງກໍໄດ້ມາເທ. ໂດຍ. ອັນອື່ນບໍ່ມີເນາະ. ອັນນີ້ເດ້ ໄຫຼດີບໍ່ນີ້? ໄຫຼດີ. ແຕ່ວ່າມັນສົກກະປົກ ມັນພໍລາວເຂົ້າຕັ້ງສົກກະປົກ. ບໍ່ເປັນຫຍັງ ໂອ້ຍ ສ່ຳນີ້ສະອາດແລ້ວ ຫ້ອງນ້ຳເບົາຕູນນີ້ ບໍ່ຮອດນີ້ ຜູ້ໃດເຂົ້າແດ່ ແຮງຕອນນັ້ນໄອ້ຕຽງເຂົ້າແຮງອາຍເດ້ ຕຽງເຂົ້າຫ້ອງນ້ຳແຮງບໍ່ສະອາດອີກ ແຕ່ວ່າອ້າຍເພິ່ນກໍ ມັນຍັງ ເພິ່ນເຂົ້າໃຈ. ອັນນີ້ໄດ້ຊື້ເທົ່າໃດນີ້? ພໍດີ 500,000. ພໍດີ 500,000 ເລີຍ. ເຂົາຂາຍ 550,000 ກະບວຍກໍພໍດີສ່ຳເບົາຕູນປະເງິນເລີຍ. ພໍດີເລີຍ. ໂດຍ. ເອີ ເດ້ ພໍດີຄັກເລີຍພີ່ນ້ອງເອີຍນີ້ ນ້ຳໃສຢູ່. ນັບແຕ່ນີ້ ນັບແຕ່ມີອັນນີ້ນີ້ ສະບາຍບໍ່ບັດນີ້? ສະບາຍ. ອາບນ້ຳຢູ່ນີ້ເລີຍ. ໂດຍ. ນ້ອງລອຍກະມື້ໜຶ່ງກະສອງສາມເທື່ອໃຫ້ອາບ. ແນວນັ້ນຫວາ? ກະບໍ່ໄຫວຕິ. ໂຈມບໍ່ໄດ້. ນ້ອງລາວກະສອງມື້ຕໍ່ກ້ອນໜຶ່ງໃສ່ສະບູ. ສອງມື້ກ້ອນໜຶ່ງ. ໂດຍ. ກິນບໍ່ຈັກ. ລາວອາບເລີຍ. ໂອ້ ໃຫ້ນ້ອງເພິ່ນອາບເລີຍ. ອາບໄດ້ ອາບໄດ້ ນ້ອງລອຍອາບໄດ້. ດີໃຈເດ້ ດີໃຈໄດ້ຫ້ອງນ້ຳ. ນ້ອງລອຍບໍ່? ແມ່ນ ນ້ອງເພິ່ນອາບໄດ້. ແມ່ອາບໃຫ້. ນ້ອງລາວ. ນ້ອງຂອງນ້ອງລອຍ. ໂດຍ. ແລ້ວຄົນຂ້າງເຮືອນເດ້ ພີ່ນ້ອງຂ້າງເຮືອນເດ້ ເພິ່ນກໍໄດ້ມາໃຊ້ຢູ່ບໍ່ຫ້ອງນ້ຳນີ້? ບໍ່. ເອີ ເວລາເພິ່ນ ເຂົາກໍມີຂອງເຂົາເອງ. ເວລາຄົນຂ້າງເຮືອນ ຫຼືວ່າຂ້າງບ້ານເພິ່ນຢາກໃຊ້ ເຮົາກໍບໍ່ຕ້ອງໄປຖີໄດ້. ໂດຍ. ໃຫ້ເພິ່ນໃຊ້ໂລດ. ເວລາເພິ່ນຢາກໃຊ້ອີ່ຫຍັງນະ ບໍ່ຕ້ອງເວົ້າວ່າ ເອີ ເຈົ້າກໍມີຫ້ອງນ້ຳ ເຈົ້າກໍບໍ່ໃຊ້ຂອງເຈົ້າ. ໃຫ້ເພິ່ນໃຊ້ ຜູ້ໃດຢາກໃຊ້ກໍໃຊ້ ຜູ້ໃດມາແຂກຄົນ ຜູ້ໃດກໍໃຊ້ ໃຊ້ເບິດຫ້ອງນ້ຳ. ໂດຍ. ແຕ່ທີ່ຈິງນີ້ແມ່ນ້ອງເພິ່ນມັກສີຟ້າເດ້ ແຕ່ບໍ່ມີສີຟ້າ. ອັນນີ້ກໍຈັກສີຟ້າບໍ່ ເອີ້ນສີທະເລ ແຕ່ບໍ່ມີ ສີຟ້າອ່ອນ. ບໍ່ມີ. ນີ້ກໍໄດ້ແລ້ວ ສ່ຳນີ້ກໍດີໃຈແຮງແລ້ວ ບໍ່ນຶກບໍ່ຝັນວ່າຊິໄດ້. ຄັນຢາກໄດ້ໂບກກໍໂບກ ໂບກຕື່ມເດີ. ໂດຍ. ເພາະວ່າແຮ່ຊາຍກໍຍັງ ໂບກໂລດ. ຄັນຈະໂບກ ແຕ່ຖ້າເປັນຂ້ອຍນີ້ບໍ່ໂບກກໍໄດ້ນະ. ແບບນີ້ກໍງາມເດ້. ຫ້ອງນ້ຳມັນບໍ່ແມ່ນຊິໂຊໃຫ້ຄົນອື່ນເບິ່ງ ຫ້ອງນ້ຳກໍເພື່ອສະດວກໃຫ້ຕົວເອງຊື່ໆ. ວ່າຊິເທທາງໜ້າອີກ ຊາຍຕົວມັນເຫຼືອຫັ້ນ. ຊິເທນີ້ບໍ່? ບໍ່ ທາງໜ້າ. ເອີ ເຮືອນບໍ່? ໂດຍ. ແຕ່ວ່າເງິນເສຍ. ເງິນເສຍ? ໂດຍ. ເສຍແນວໃດເສຍ? ເອື້ອຍກໍບໍ່ຮູ້ຄືກັນ ເອື້ອຍປະຢູ່ໃນຕູ້. ເທົ່າໃດ? ກັບເງິນຕົວເອື້ອຍໄປເກັບກາເຟຊ່ວງນັ້ນ ກັບເງິນນ້ອງລອຍແດ່ ຕົວບ່າວຕູນເອົາມາໃຫ້. ພໍດີລວມທັງໝົດ 4 ລ້ານປາຍ. 4 ລ້ານເສຍເບິດເລີຍ? ໂດຍ. ຄົນມາລັກເອົາບໍ່ ຫຼືວ່າແນວໃດ? ຄົນມາລັກເອົາ. ປະຢູ່ໃສ? ເວລາເອື້ອຍບໍ່ຢູ່ເຮືອນ. ປະແນວໃດຈຶ່ງເສຍ? ເອື້ອຍກໍປະໃນຕູ້ແລ້ວນະ ຕູ້ມັນບໍ່ມີກະແຈ. ເອື້ອຍກໍປະບ່ອນອັນນັ້ນ ກອງຜ້າຫົ່ມ. ຫຼືວ່າພໍ່ນ້ອງລອຍບໍ່ລົງໄປຊື້ນັ້ນຊື້ນີ້? ບໍ່. ເອື້ອຍກໍຖາມລາວ ລາວວ່າຕົວເອງບໍ່ໄດ້ເອົາ ບໍ່ໄດ້ຊອກເຄື່ອງອີ່ຫຍັງ. ແຕ່ວ່າມື້ເສຍ ພໍ່ນ້ອງລອຍຢູ່ບ້ານບໍ່? ໃຜແດ່ຢູ່ເຮືອນ? ລາວກໍລົງແຂວງ ປະລາວເສຍ. ກະສະແດງວ່າຄັນບໍ່ແມ່ນຄົນໃນເຮືອນ ກະຄົນນອກເຮືອນ ຫຼືວ່າຊິວ່າງ່າຍໆ ກະຄົນອື່ນຂຶ້ນມາລັກ. ໂຈນ. ໂຈນ ເວົ້າງ່າຍໆຊະ. ເຮືອນເຮົາກໍບໍ່ມີຕາແຈ້ງ. ເພາະວ່າເພິ່ນເບິ່ງເດ້ ເພິ່ນເບິ່ງ ເພິ່ນຄິດວ່າທີມງານເຮົາມາເລື້ອຍໆຈັ່ງຊີ້ ຄິດວ່າເຮົາມີເງິນເອົາມາໃຫ້ເດ້. ຄືຊິແມ່ນ. ມີຫຍັງກະລະມັດລະວັງແຫຼະເອີຍ ການເກັບເຄື່ອງເກັບຂອງ ແມ່ນຊິປະໝາດປະລະໂລລະເລ. ຄິດເອົາເງິນ 4 ລ້ານຫັ້ນຄືຊີວິດຂອງເຮົາເລີຍໄດ໋ຫັ້ນ. ເງິນ 4 ລ້ານຫັ້ນກະ ຖ້າໄປໃສມາໃສກະຖື ມີກະເປົາຖືໄປເລີຍ. ເອື້ອຍຈົນຮ້ອງໄຫ້ແຖວກາງບ້ານເລີຍ. ໄຫ້ເລີຍ? ໂດຍ. ແລງມື້ຊືນນີ້. ແລງມື້ຊືນ? ແນວໃດແລງມື້ຊືນ? ແບບຄືນມື້ຊືນນີ້ນະ. ມື້ຊືນ ມື້ຊືນ ແຕ່ວ່າຕອນແລງ. ຕອນແລງ. ແລງ ບໍ່ແມ່ນເລງ ແລງ ຕອນແລງມື້ຊືນນີ້. ເອື້ອຍກໍເບິ່ງປະມານສ່ຳນີ້ແຫຼະ ເອື້ອຍກວດເບິ່ງບໍ່ເຫັນແຫຼະ ເງິນເສຍ. ໄປໄດ້ຮ້ອງເລີຍ. ຮ້ອງເລີຍ. ທົ່ວບ້ານເລີຍ. ແຖວກາງບ້ານອີ່ຫຍັງຮ້ອງເບິດເລີຍ. ຖາມແດ່ ເງິນຈຳນວນ 4 ລ້ານຫັ້ນ ຄິດວ່າຊິເອົາໄປເຮັດຫຍັງ? ວ່າຊິເທຕື່ມຫ້ອງນ້ຳກັບເທທາງໜ້າເຮືອນນັ້ນ ບ່ອນມຸກຫັ້ນເດ້. ອໍ ຢູ່ບ່ອນທາງຂຶ້ນຫັ້ນບໍ່? ໂດຍ. ແຕ່ວ່າເບິ່ງເງິນບໍ່ມີ ເອື້ອຍຈົນນອນບໍ່ຫຼັບ. ໄຫ້ກໍຈົນເຈັບຫົວນະ. ໄຫ້ເລີຍ. ຄົນຂ້າງເຮືອນເຂົາມາຮຸມເບິ່ງແຫຼະ ເຂົາ ເຂົາຖາມຢູ່ບໍ່? ເຈົ້າເຮັດອີ່ສັງ? ເຂົາເຈົ້າຜິດກັນບໍ່? ຜົວເຈົ້າຕີບໍ່? ບໍ່ແມ່ນ ຂ້ອຍວ່າຊິ ເງິນຂ້ອຍເສຍ ເງິນໄປເກັບກາເຟເມື່ອຍ. ບໍ່ໄດ້ກິນອີ່ສັງ. ອີກຢ່າງກະອີ່ຕົນລູກ ບໍ່ໄດ້ກິນອີ່ສັງ. ໂອເຄ ໄປ ຍ່າງອ້ອມໄປທາງນັ້ນ ໄປເບິ່ງວ່າຕົວເອື້ອຍເພິ່ນວ່າເພິ່ນຢາກແຖມຕົວໃດ. ນະ ນ້ອງກໍບໍ່ສະບາຍເດ້ນີ້ ວ່າຊິມາມື້ວານນີ້ແຫຼະ ແຕ່ແມ່ກໍເຂົ້າໂຮງໝໍ ກໍເລີຍບໍ່ໄດ້ມາ. ອັນນີ້ນ້ອງມ້າງເມື່ອກີ້ເດີ ໃຫ້ມັນລົ້ມ. ເຈົ້າ ເອື້ອຍກໍຄິດ ເອີຍ ເອີຍ ເງິນໄປເຫຼືອຍັງນຳບ່າວຕູນ ກໍຊິຊື້ບານປະຕູແດ່. ເນາະ ອັນນີ້ບໍ່ວ່າຊິເທ? ໂດຍ. ຊາຍຢູ່ໃສ ຊາຍ? ອໍ ຊາຍນີ້ບໍ່? ໂດຍ. ຄົບຢູ່ ພໍຢູ່ ແຕ່ວ່າຄັນເທຢູ່ນີ້ກໍຊື້ປູນອີກແຫຼະ ປູນກໍສ່ຳຈັກສອງສອບ ເທຢູ່ນີ້ກັບເທຢູ່ຫັ້ນ. ວ່າຊິຊື້ບານປະຕູ. ຢາກຊື້ບານປະຕູອີກ? ບານບໍ່ ຫຼືວ່າອີ່ຫຍັງເຂົາເອີ້ນ ປະຕູປ່ອງອຽມ. ເນາະ ບໍ່ເປັນຫຍັງບໍ່? ເຂົາຈັບບໍ່ເປັນຫຍັງບໍ່? ບໍ່. ນີ້ເອົານີ້ມັນມາປິດຫັ້ນ ແລ້ວກໍຊິເທຕົວນີ້ ຊິເທຕື່ມຫ້ອງນ້ຳອີກ ແຕ່ວ່າເອື້ອຍກວດເບິ່ງເງິນບໍ່ມີ. ແນມເຫັນເລີຍ ເລີຍ. ນີ້ກໍເອື້ອຍນອນຜູ້ດຽວ. ນອນຜູ້ດຽວອີກ? ໂດຍ. ເສັດບາດນີ້ ສາມພໍ່ລູກໄປນອນຖຽງນາ ໄປຂຸດອັນນັ້ນ ຂຸດຫຍັງ? ໜອງປາ. ຄັນບໍ່ມີຄົນຕາຍ ເອື້ອຍກໍບໍ່ໄດ້ຄິດຢ້ານອີ່ຫຍັງ. ມີຄົນເສຍບໍ່ມື້ນີ້? ບໍ່ ສົມມຸດວ່າ ຄິດວ່າມີຄົນເສຍມື້ນີ້ ຮະ ຊິເມືອເດ້ ເມືອບ້ານເດ້ນີ້ ມີຄົນເສຍ ຢ້ານຄືກັນ. ໄປນັ່ງຄຸຍຢູ່ຫັ້ນກໍໄດ້ ກໍໄດ້. ມາ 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 ມານັ່ງຄຸຍຢູ່ນີ້. ເດີນບ້ານກໍເມື່ອຍ ເມື່ອຍປັດແລະກໍເປັດ. ມາ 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 ນັ່ງຢູ່ນີ້ກໍໄດ້ ນີ້ ນີ້ ນີ້. ເອົາ ນີ້ເດີ ຊື້ໄຂ່ໄກ່ກັບອັນເຫຼັກຕາຊອຍໃຫ້ນ້ອງລອຍເດີ. ໂດຍ. ແຕ່ວ່ານ້ອງເພິ່ນບໍ່ຢູ່ ເສຍດາຍ ເສຍດາຍພີ່ນ້ອງເອີຍ. ຢືນກໍໄດ້ນ້ອງບັງ ໃຫ້ມັນເຊີ ນີ້ ນີ້ ນີ້. ເສຍດາຍ ເສຍດາຍ ນ້ອງລອຍເພິ່ນບໍ່ຢູ່ ນ້ອງລອຍເພິ່ນໄປນອນນາ. ເປັນຫຍັງ ສາເຫດຫຍັງນ້ອງລອຍເພິ່ນໄປນອນນາ? ພໍ່ລາວວ່າບໍ່ມ່ວນ ຄັນຊິນອນ ລາວກໍນອນກັບປູ່ນະ ສີ່ຄົນພວກເພິ່ນ ຄັນບໍ່ມີລູກລາວກໍວ່າບໍ່ມ່ວນ. ສາເຫດໄປນອນນາກໍຄືຍ້ອນພໍ່. ໂດຍ. ເພາະວ່າ ນອນບໍ່ມ່ວນຄັນລູກບໍ່ໄປນອນນຳ. ໂດຍ. ກໍເລີຍເອົາລູກໄປນຳ. ໂດຍ. ເພາະວ່າພໍ່ໄປນອນນາ. ໂດຍ. ແນວນັ້ນພີ່ນ້ອງເນາະ ຖ້າເອື້ອຍເພິ່ນມີລົດກໍຊິພາໄປຫານ້ອງລອຍຢູ່ນາເລີຍ ແຕ່ວ່າບໍ່ມີກໍຢ່າລະ ຢູ່ນີ້ກໍໄດ້. ໂອເຄ ມື້ນີ້ກໍບໍ່ໄດ້ມີຫຍັງຫຼາຍເດີ ມາແຈ້ງເລື່ອງຫ້ອງນ້ຳເດີ. ໂດຍ. ກໍຄືງົບທີ່ບ່າວຕູນໄດ້ມາ ຊິເວົ້າທັງໝົດເລີຍພີ່ນ້ອງເອີຍ 8 ລ້ານ 8 ລ້ານກີບ ບ່າວຕູນໄດ້ມາງົບໃນ 8 ລ້ານກີບ ຕອນແລກນີ້ໄດ້ 4 ລ້ານ ລວມສົມທົບກັບບ່າວຈຽບຫັ້ນ 4 ລ້ານ ບັດແລ້ວບ່າວຕູນໄດ້ຕື່ມອີກ 4 ລ້ານ ເປັນ 8 ລ້ານ ພໍດີສ້າງຫ້ອງນ້ຳນີ້ ພໍດີສ້າງຫ້ອງນ້ຳ ບ່າວຕູນມາໄລ່ກັບທີ່ໃຫ້ທາງແມ່ເພິ່ນ 5 ແສນ ໃຫ້ຊື້ກະພຸຍ. ໂດຍ. ຊື້ກະພຸຍ ລວມທັງໝົດ ລວມຢູ່ທັງໝົດ 6 ລ້ານ 9 ແສນ ພີ່ນ້ອງເນາະ 6 ລ້ານ 9 ແສນກີບ ຫ້ອງນ້ຳເດີ. ໂດຍ. ມູນຄ່າຫ້ອງນ້ຳ 6 ລ້ານ 9 ແສນກີບ. ໂດຍ. ແຕ່ວ່າເປະເລີຍ ບ່າວຕູນໄລ່ເປະເລີຍເດ້ ເປະບ່ອນໃດ ຄືບ່າວຕູນວ່າຢາກເຮັດຫ້ອງນ້ຳໃຫ້ນ້ອງລອຍ ແບບວ່າຫ້ອງນ້ຳປະຢັດງົບສ່ຳນີ້ສ່ຳນີ້ ເພາະວ່າປະສົບການເຮົາເຄີຍເຮັດຫ້ອງນ້ຳ ຫ້ອງນ້ຳນ້ອງບອງ ຫ້ອງນ້ຳນ້ອງກະເດີຍ ຫ້ອງນ້ຳນ້ອງເດີມ ຫ້ອງນ້ຳນ້ອງສາລີ ຫຼັກສິບເດ້ 11 12 ລ້ານເດ້. ໂດຍ. ແຕ່ອັນນີ້ຖືວ່າຖືກສຸດແລ້ວ ອັນນີ້ຖືກສຸດເລີຍ ຖືກສຸດແລ້ວ ຄືຫ້ອງນ້ຳນ້ອງລອຍນີ້ຖືກສຸດ ຫ້ອງກໍບໍ່ໄດ້ນ້ອຍ ກໍໃຫຍ່ພໍສົມຄວນ ອາບໄດ້ ຂັບຖ່າຍໄດ້. ຖືວ່ານຳບ່າວຕູນກໍຍັງເຫຼືອຢູ່ 1 ລ້ານກັບ 1 ແສນ ແຕ່ວ່າຊິມາຫານ້ອງເພິ່ນກະມັນຂີ້ຮ້າຍໂພດ ມາຫາລ້າໆ ບ່າວຕູນກໍບໍ່ມີເງິນຄືກັນ ຊ່ວງນີ້ບໍ່ມີເງິນຄືກັນ. ໂດຍ. ໄດ້ຈົກເງິນຂອງນ້ອງເອງ ຊື້ອັນນີ້ມາໃຫ້ ແຕ່ວ່າຂອງນ້ອງເພິ່ນເອງຫັ້ນແຫຼະ. ອັນນີ້ບ່າວຕູນເວົ້າແບບບໍ່ອາຍ ຂອງນ້ອງເພິ່ນເອງ. ເທົ່າໃດລະ ເມື່ອກີ້ຊື້ເທົ່າໃດນະ? 128. 128,000 ຕົວນີ້ 128,000. ກະເອົາເປັນວ່າບ່າວຕູນໄລ່ເປັນ ຍັງເຫຼືອລ້ານໜຶ່ງເລີຍນຳບ່າວຕູນ ລ້ານໜຶ່ງເລີຍ. ແລ້ວກັບນ້ອງບອງເດ້ ໄດ້ຖືມາຢູ່ບໍ່ເງິນ? ໂອເຄ ເບິ່ງ ຊິເອົາເງິນນ້ອງເພິ່ນ ຈັກຊິພໍຈັກບໍ່. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອເຄ ມາ ຂອງນ້ອງບອງ. ໂອເຄ ພີ່ນ້ອງເອີຍ ກໍຄື ອ້າວ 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 ຄືນ້ອງບອງເພິ່ນກະມີຄືກັນພີ່ນ້ອງ ເງິນທີ່ຜູ້ໃຫຍ່ເພິ່ນຝາກມາ 1,000 ບາດ ຫຼືວ່າ 600,000 ກີບ ພີ່ນ້ອງເອີຍ. ກະຖືວ່າຕອນນີ້ເງິນນີ້ 1 ລ້ານກັບ 6 ແສນ. ຕອນແລກບ່າວຕູນຄິດວ່າຕ້ອງຮອດຢູ່ແລ້ວ 6 ລ້ານ ແຕ່ວ່າບໍ່ຄິດວ່າຊິຮອດປາຍໃນ 7-8 ແສນ ບໍ່ຄິດ ປະມານ ຄິດວ່າ 6 ລ້ານ 3 6 ລ້ານ 2 6 ລ້ານ 3 ປະມານນັ້ນ ຫ້ອງນ້ຳເດ້. ໂດຍ. ຕາມທີ່ບ່າວຕູນສັງເກດມາ ຕາມທີ່ຊື້ເຄື່ອງມາ ປຸບ ປຸບ ປຸບ. ບໍ່ພໍເທົ່າໃດ? 1 ແສນ. ມາ ດຽວເງິນທັງເງິນອ້າຍຕື່ມກໍໄດ້. ສອງ ສາມ ສີ່ ຫ້າ ຫ້າ ໂອເຄ ມາ ໃຫ້ຕື່ມ ເອົາ ຖື ໜຶ່ງ ສອງ ສາມ ສີ່ ຫ້າ ຫົກ 6 ແສນ. ໂອເຄ ອັນນີ້ກໍຄື ອັນນີ້ແມ່ນເງິນທີ່ນຳບ່າວຕູນເດີ. ໂດຍ. ເຫຼືອຈາກເຮັດຫ້ອງນ້ຳ ແລ້ວກໍຊື້ອັນນີ້ເມື່ອກີ້ນີ້ 128,000 ແຕ່ວ່າບ່າວຕູນລະເປັນແສນໜຶ່ງເລີຍ. ເງິນນຳບ່າວຕູນລ້ານໜຶ່ງ. ອັນນີ້ມັນເງິນນຳນ້ອງບອງເດີ. ໂດຍ. ຂອງແມ່ຫຍັງລະ ເພິ່ນໃຫ້ເອີ້ນນາມບໍ່? ບໍ່. ແມ່ຢູ່ຝັ່ງໄທ. ແມ່ຢູ່ຝັ່ງໄທເນາະ. ນີ້ 600,000 ເພິ່ນໃຫ້ 1,000 ບາດ ເພິ່ນໃຫ້ສົມທົບເຮັດຫ້ອງນ້ຳນີ້ແຫຼະ ແມ່ນບໍ່? ໂດຍ. ເພິ່ນໃຫ້ສົມ ຝາກມາກໍດົນແລ້ວ ຕັ້ງແຕ່ເລີ່ມເຮັດຫ້ອງນ້ຳ. ແມ່ນ ເພິ່ນຝາກມາດົນແລ້ວ ແຕ່ວ່າຕອນນັ້ນນີ້ບ່າວຕູນ ເພາະວ່າງົບຍັງມີຫັ້ນນະ ກໍເລີຍບໍ່ໄດ້ຖາມນຳນ້ອງບອງເພິ່ນ ເພາະວ່າງົບຍັງມີຫັ້ນນະ ກໍເລີຍວ່າ ເອີ ມ້ຽນໄວ້ກ່ອນ ຖ້າບໍ່ພໍກໍຄືຊິຖາມ ຖ້າພໍຄືໃຫ້ນ້ອງບອງມ້ຽນໄວ້ກ່ອນ ແລະຖ້າມື້ໃດມາຫາເອົາງົບທີ່ເຫຼືອມາສົ່ງ ກໍຄືຊິເອົານຳນ້ອງບອງໃຫ້. ໂດຍ. ແນວນັ້ນ ໂອເຄ ຢູ່ນີ້ກໍ 1 ລ້ານກັບ 6 ແສນເດີ. ໂດຍ. ຖ່າຍຮູບເບິ່ງນ້ອງບອງ. ໂອເຄ ນັບເບິ່ງເດີ. ມານັບກໍໄດ້. ມີອັນດີໆເດ້ເງິນ. ສຳລັບເງິນຈຳນວນນີ້ ແມ່ນເຮັດຫຍັງກໍໄດ້ເດີ ແລ້ວແຕ່ແມ່ນ້ອງລອຍເດີ. ໂດຍ. ເຮັດຫຍັງກໍໄດ້ໃຫ້ເກີດປະໂຫຍດວ່າຊັ້ນຊະ. ຕົວຢ່າງວ່າ ບໍ່ແມ່ນຕົວຢ່າງດອກ ຊື້ແພມເພີດໃຫ້ນ້ອງລອຍ. ໂດຍ. ຊື້ແນວກິນແນວຢາກໃຫ້ນ້ອງລອຍ ຫຼືກໍຈັ່ງຊີ້ເນາະ ແມ່ນ້ອງລອຍວ່າຢາກເທພື້ນເຮືອນ ຢາກເທພື້ນແມ່ນບໍ່? ໂດຍ. ກະຊື້ມາເທກໍໄດ້ ເອົາຈັກເລັກຈັກນ້ອຍ ສ່ຳສອບໜຶ່ງປູນບໍ່ເປັນຫຍັງດອກ ສ່ຳສອງສອບ ຢູ່ນີ້ສອບໜຶ່ງ ຢູ່ຫ້ອງນ້ຳ ຫ້ອງນ້ຳນີ້ຄັນບໍ່ຈຳເປັນບໍ່ເທກໍໄດ້. ໂດຍ. ຍັງບໍ່ທັນໄດ້ເພເດ້ ບໍ່ຕ້ອງເທກໍໄດ້ຫ້ອງນ້ຳ ຄັນບໍ່ຈຳເປັນ. ຄັນຊິເທກໍເທແຕ່ເຮືອນຫັ້ນ ກໍເພື່ອວ່າມີບ່ອນຫຼິ້ນບ່ອນນັ່ງເດ້. ໂດຍ. ສົງສານຢູ່. ແລ້ວກໍບານປະຕູ ເພິ່ນວ່າເພິ່ນຢາກໄດ້ບານປະຕູນີ້ ບໍ່ໄດ້ດອກ ໜຶ່ງ ສອງ ສີ່ບານ ຫົກບານ ເຈັດບານຊັ້ນ. ຫ້າ. ຫ້າບໍ່? ໂດຍ. ເອີ ຫ້າບານ. ຫ້າບານ. ບໍ່ໄດ້ດອກ ຫ້າບານ ບານໜຶ່ງກະ 3-4 ແສນນະ ບານໜຶ່ງ 3-4 ແສນ ບານນ້ອຍນະ ກະປະມານນັ້ນພີ່ນ້ອງເອີຍ. ມີແຕ່ຈັ່ງຊັ້ນລະເດີ. ໂດຍ. ກະສຸດທ້າຍນີ້ກະຢາກໃຫ້ແມ່ນ້ອງລອຍສະແດງຄວາມຮູ້ສຶກທີ່ໄດ້ຫ້ອງນ້ຳ ແລ້ວກະຂອບບຸນຂອບຄຸນທຸກພາກສ່ວນເລີຍ ຜູ້ໃຫຍ່ໃຈບຸນ ຫຼືວ່າທີມງານສະພານບຸນ ແມ່ນ ກະຂອບອົກຂອບໃຈທາງເພິ່ນເລີຍ ເພາະວ່າຊິເວົ້າຈັ່ງຊີ້ ຖ້າບໍ່ມີຜູ້ໃຫຍ່ໃຈບຸນ ແລະກະຖ້າບໍ່ມີທີມງານສະພານບຸນ ກະທາງແມ່ນ້ອງລອຍກະບໍ່ໄດ້ ເພາະວ່າຫຍັງ ກະເພາະວ່າທີມງານສະພານບຸນເພິ່ນມາເຮັດ ທີມງານນະ ພວກທີມງານບ່າວມິກ ບ່າວຊາຍຫຍັງ ເພິ່ນມາເຮັດອີ່ຫຍັງ ແລ້ວກະທີ່ສຳຄັນແມ່ນຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຜູ້ທີ່ຕິດຕາມຊົມ ແລ້ວກະສະໜັບສະໜູນ ຂໍຂອບໃຈເພິ່ນເດີ. ໂດຍ. ກ່ອນອື່ນໝົດເອື້ອຍກໍຂໍຂອບອົກຂອບໃຈຫຼາຍໆ ຜູ້ໃຫຍ່ໃຈບຸນທາງຝັ່ງໄທ ຫຼືວ່າຕ່າງປະເທດ ຫຼືວ່າທາງລາວ ກໍຂໍຂອບອົກຂອບໃຈຫຼາຍໆ ທີ່ໂອນເງິນມາໃຫ້ທາງທີມງານມາເຮັດ ມາສ້າງສະພານບຸນ ມາເຮັດຫ້ອງນ້ຳໃຫ້ນ້ອງລອຍ ແລະກະແມ່ນ້ອງລອຍ ກໍຂໍຂອບອົກຂອບໃຈຫຼາຍໆ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ຢູ່ດີມີແຮງ ຂໍໃຫ້ມີສຸຂະພາບແຂງແຮງ ແລະກະທາງທີມງານທຸກໆທ່ານ ເອື້ອຍກໍຂໍຂອບໃຈຫຼາຍໆ ຂໍໃຫ້ມີຄວາມສຸກຄວາມຈະເລີນ ຂໍໃຫ້ຢູ່ດີມີແຮງ ລ່ຳໆລວຍໆເດີ ສາທຸ. ສາທຸ. ຖ້າບໍ່ມີຜູ້ໃຫຍ່ໃຈບຸນມາໂອນໃຫ້ເງິນ ກະແມ່ນ້ອງລອຍກະຄົງຊິບໍ່ໄດ້ຫ້ອງນ້ຳ. ໂດຍ. ກໍຂໍຂອບອົກຂອບໃຈຫຼາຍໆ ເອື້ອຍກໍເວົ້າບໍ່ຢາກເປັນປານໃດ. ໄດ້ແລ້ວ. ສັ່ນ. ເອົາ ບາດນີ້ມີແຕ່ໃຫ້ນ້ອງບອງສອນເດີ ຈັ່ງໃດ. ໂດຍ. ໂອເຄ ພີ່ນ້ອງເນາະ ໂດຍ ເຂົ້າໃຈຢູ່ ເຂົ້າໃຈຢູ່. ກະກ່ອນອື່ນໝົດກະຂໍສະແດງຄວາມດີໃຈນຳເດີ ໂດຍ ໄດ້ຫ້ອງນ້ຳ ບັດນີ້ກະບໍ່ໄດ້ຂໍນຳຜູ້ໃດແລ້ວ. ໂດຍ. ບໍ່ໄດ້ຂໍ ບໍ່ໄດ້ຂໍ ບໍ່ໄດ້ເກງໃຈແລ້ວ ບໍ່ໄດ້ເກງໃຈຜູ້ໃດແລ້ວ ໃຊ້ຫ້ອງນ້ຳຄືເປັນຂອງຕົວເອງ. ໂດຍ. ມີແຕ່ຮັກສາອະນາໄມເດີ. ໂດຍ. ເພິ່ນໃຫ້ມານີ້ຄືເອົາ ຜູ້ໃຫຍ່ໃຈບຸນເພິ່ນທີ່ໃຫ້ມານີ້ ບໍ່ແມ່ນພີ່ນ້ອງເຮົາໃດ. ໂດຍ. ແຕ່ເພິ່ນຍັງເອົາມາໃຫ້ ເພາະສະນັ້ນ ເຮົາຕ້ອງຮັກສາຍິ່ງກວ່າຂອງພີ່ນ້ອງເຮົາອີກ ຍິ່ງກວ່າຂອງເຮົາອີກເດ້. ຮັກສາອະນາໄມສິ່ງທີ່ເພິ່ນໃຫ້ຫັ້ນນະ ຢາກບໍ່ຢາກມື້ໃດມື້ໜຶ່ງ ຖ້າເພິ່ນບໍ່ໄປໃສ ເຮົາບໍ່ໄປໃສ ແລ້ວຖືກບັງເອີນເພິ່ນມາຢ້ຽມມາຢາມບ້ານເຮົາ ເພິ່ນຊິມາເຫັນ ນີ້ ເງິນທີ່ເພິ່ນຊ່ວຍເຫຼືອ ແລ້ວກະທີ່ເຮົາໄດ້ເຮັດໃຫ້ເພິ່ນເຫັນ ແລ້ວເພິ່ນມາເຫັນຕົວຈິງ ຢາກບໍ່ຢາກໄດ໋. ໂດຍ. ໂອເຄ ມີແຕ່ຈັ່ງຊັ້ນລະເດີ. ໂດຍ. ເອົາ ພີ່ນ້ອງເອີຍ ກະມີແຕ່ບ່າວຕູນກະຊິໄດ້ຈົບຄລິບກ່ອນ ພີ່ນ້ອງເນາະ. ກ່ອນອື່ນໝົດກະຂອບຄຸນ ຂອບຄຸນຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕິດຕາມຊົມຄລິບຂອງບ່າວຕູນ ແລະກະນ້ອງບອງ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາເດີ ສາທຸ. ແລ້ວກະຜິດພາດປະການໃດ ວາຈາໃດບໍ່ຖືກບໍ່ຕ້ອງ ບ່າວຕູນກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ໄປ ເຈີກັນຄລິບຕໍ່ໄປ. ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ໄປ ເກັບມ້ຽນດີໆໄດ໋ ເງິນເດ້ ໂດຍ ຕິດໂຕເລີຍ. ເບິ່ງມານີ້ ເອົາ ບາດນີ້ ໄປນັ່ງເບິ່ງຫັ້ນ ນັ່ງເວົ້າກັບເອື້ອຍ ໃສ່ໂລດໝວກກັນ ໜາວ. ມາເຫັນຕອນທ້າຍຄລິບພີ່ນ້ອງເອີຍ ບໍ່ໃຫ້ເຫັນຕອນຕົ້ນຄລິບ. ມື້ນັ້ນຫັ້ນ ເອື້ອຍຝາກມະຂາມ ນ້ອງບໍ່ໄດ້ໃຫ້ ເພາະວ່າບ້ານນ້ອງຄະລຳ. ໂດຍ. ແລ້ວມະຂາມຢູ່ເຮືອນນ້ອງ ຄັນບໍ່ກິນພັດ ມັນດົນເດ້ ນ້ອງກໍເລີຍແຈກໃຫ້ແມ່ ໃຫ້ນ້ອງ ໃຫ້ຫຼານກິນ ວ່າ ເອົ້າ ກິນເລີຍຂອງນ້ອງບອງ. ເພິ່ນກໍຖາມນ້ອງເພິ່ນຢູ່ ນ້ອງເພິ່ນວ່າກິນໂລດ ເພິ່ນວ່າ ເພາະວ່າຄະລຳຊ່ວງນັ້ນເດ້. ໂດຍ. ແຕ່ກໍບອກຢູ່ ໃຈຫຼາຍໆເດີ. ໂດຍ ບໍ່ເປັນຫຍັງ ຂອບໃຈຄືກັນ. ແຕ່ວ່າກໍແຊບຢູ່ເດ້. ແຊບ. ໂອເຄ ຫວານ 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 ບໍ່ສົ້ມເລີຍ. ເນື້ອກໍຫຼາຍ ເນື້ອຫຼາຍ ບໍ່ໄດ້ຕິດແກ່ນເດ້ ເນື້ອມັນຫຼາຍ. ໂອເຄ ກັບກັນເດີ. ໂດຍ. ໄປ.